ເປີດກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຈັດກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ປີ 2025-2026 ແລະ ຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ ໄລຍະ 5 ປີ 2026-2030 ຂຶ້ນໃນວັນທີ 5 ພຶດສະພາ 2026 ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີບັນດາທ່ານປະທານຄະນະກຳມະການປົກຄອງນະຄອນຫຼວງ, ບັນດາແຂວງ, ປະທານ, ຮອງປະທານອົງການກຳມາທິການສະພາແຫ່ງຊາດ, ບັນດາທ່ານຮອງລັດຖະມົນຕີ, ຮອງປະທານຄະນະກຳມະການປົກຄອງແຂວງ, ບັນດາທ່ານອະດີດການນຳກະຊວງ, ບັນດາທ່ານຫົວໜ້າຫ້ອງການ, ກົມ, ຮອງກົມ, ສະຖາບັນ, ກອງວິຊາການ, ຫົວໜ້າພະແນກ ຍທຂ ນະຄອນຫຼວງ, ບັນດາແຂວງທັງສູນກາງ ແລະ ທ້ອງຖິ່ນ, ຜູ້ອຳນວຍການລັດວິສາຫະກິດ ແລະ ຜູ້ປະກອບການກໍໃຫ້ກຽດເຂົ້າຮ່ວມ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ກ່າວວ່າ, ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອສະຫຼຸບການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງປະຈຳປີ 2025, ວາງທິດທາງແຜນການປະຈຳປີ 2026 ແລະ ຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງ 5 ປີ ຄັ້ງທີ 10 2026-2030 ໃນຂອບເຂດທົ່ວປະເທດ. ເນື້ອແທ້ແມ່ນກອງປະຊຸມຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ມະຕິ 04 ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຫຼື ສອຈ ຂົງເຂດ ຍທຂ ເຂົ້າສູ່ການຈັດຕັ້ງປະຕິບັດຕົວຈິງ. ພ້ອມດຽວກັນນີ້ກໍຍັງມີຫຼາຍວຽກທີ່ຈະຕ້ອງໄດ້ຍົກຂຶ້ນມາຄົ້ນຄວ້າ, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນນຳກັນຕື່ມຫຼາຍບັນຫາ ເປັນຕົ້ນແມ່ນ: ໜຶ່ງ, ຄວາມຄືບໜ້າການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ໂຄງການ OPBRC ແລະ PRTC. ສອງ, ການຈັດຕັ້ງປະຕິບັດກອງທຶນທາງ, ການສ້ອມແປງທາງ ແລະ ການສ້າງຕັ້ງກອງສ້ອມທາງ ຕິດພັນກັບວຽກງານສາມສ້າງ. ສາມ, ການຫັນເປັນທັນສະໄໝຂອງຂະແໜງໂຍທາທິການ ແລະ ຂົນສົ່ງ. ສີ່, ຜ່ານຮ່າງຂໍ້ຕົກລົງຂອງລັດຖະມົນຕີວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວ ຂອງໂຍທາທິການຕາແສງ. ຫ້າ, ການຄຸ້ມຄອງການຂົນສົ່ງສິນຄ້າໂດຍສານ. ຫົກ, ການຄຸ້ມຄອງລົດບັນທຸກນ້ຳໜັກ, ມາດຕາຕໍ່ການບັນທຸກນ້ຳໜັກເກີນກຳນົດ. ເຈັດ, ການແກ້ໄຂບັນຫາການລະເມີດລະບຽບຈະລາຈອນໃນຕົວເມືອງ ຫຼື ມາດຕາຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນຫຼວງ, ການແລ່ນລົດໄວເກີນຂອບເຂດ, ການບໍ່ເຄົາລົບກົດຈະລາຈອນ, ການຂົນສົ່ງດິນ, ຫີນ, ຊາຍ, ວັດສະດຸກໍ່ສ້າງຕ່າງໆແບບບໍ່ຖືກຕ້ອງ. ແປດ, ການຄຸ້ມຄອງການເດີນເຮືອ, ຄວາມປອດໄພຂອງເຮືອທ່ອງທ່ຽວ, ເຮືອຂົນສົ່ງສິນຄ້າໂດຍສານ. ເກົ້າ, ການຄຸ້ມຄອງການດູດຫີນແຮ່ຊາຍ ຮັບໃຊ້ການກໍ່ສ້າງ ເພື່ອບໍ່ໃຫ້ສວຍໂອກາດເຮັດຄຳຕົກຂ້ອນ. 10, ຂອດປະສານງານກັບບັນດາຂະແໜງການຕ່າງໆທີ່ກ່ຽວຂ້ອງ, ຂະໜານຂອດປະສານງານພາຍໃນຂອງ ຍທຂ ແລະ ຂອດປະສານງານກັບຂະແໜງການອື່ນໆ ແລະ 11, ການສ້າງກົນໄກອຳນວຍຄວາມສະດວກໃຫ້ການຈັດຕັ້ງພາກລັດ, ພາກເອກະຊົນ ແລະ ປະຊາຊົນໃນສັງຄົມ ຫັນມາຊົມໃຊ້ລົດໄຟຟ້າຮອດປີ 2030 ໃຫ້ກວມ 30% ຂອງຈຳນວນພາຫະນະທັງໝົດໃນຂອບເຂດທົ່ວປະເທດ. ກອງປະຊຸມຈະດຳເນີນໄປຮອດວັນທີ 6 ພຶດສະພາ 2026 ຈຶ່ງສຳເລັດ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.